ລງມາເຮົາໄປຊື້ເຫຼົ້າປ໋ອງໜຶ່ງ ໄປນັ່ງລົມລາວຫຼິ້ນນາ ແຕ່ລະແລງ ແຕ່ລະແລງ. ລາວກໍເລົ່າເລື່ອງໃຫ້ຟັງ. ເຮົາກໍຖາມ ອີນາງເອີຍ ມຶງໄດ້ເຮັດນາປີນີ້ ເອົາຕາກ້າຈັກຕາ? ວ່າເອົາຫຼາຍຕາເດ້ ເພາະລາວເຂົ້າໃຈ. ລາວຖາມແນວນັ້ນ ແນວລາວກໍພໍ່ບ້ານແຫຼະເນາະ. ໂດຍ ລາວເວົ້ານຳຜູ້ນຳຄົນ ລາວກໍເວົ້າ ບໍ່ແມ່ນເວົ້າຕົງເດ້. ໂດຍ ຕ້ອງເວົ້າອ້ອມ. ຜູ້ໃຫຍ່ເພິ່ນຊິເວົ້າອ້ອມໆ ຊິຖາມອ້ອມໆ. ເອົາໄດ້ແລ້ວຫຼ້າເອີຍ ກໍຊັ້ນນະ ໃຫ້ສູຢູ່ເຢັນເປັນສຸກເດີ. ລາວວ່າ ເອົາ ຟັງເອົາ. ເລື່ອງແບບນີ້ ເມຍກໍໜ້າຊື່ນຕາບານເດ້ ລາວກໍຫຼຽວ ເລື່ອງແບບນີ້ໃຫ້ສອນເນາະ. ແມ່ນ ໜ້າຊື່ນຕາບານ. ຖ້າເຮັດແຕ່ວຽກ ວຽກບໍ່ເຮັດກໍບໍ່ໄດ້ເດ້ ບ່າວຈ້ອຍເອີຍ. ເມຍໜີປະເດ້. ມີຈິງໂຕນີ້ ມີຈິງ. ລາວເຮັດວຽກເມື່ອຍລາວກໍນອນແລ້ວເວົ້າ ນອນບໍ່ເປັນ. ໂອ້ ເມື່ອຍກໍເມື່ອຍຊຸມື້ບໍ່ 3 ປີເລີຍ ເຈົ້າກໍໄດ້ ເຈົ້າຊິເມື່ອຍກໍເມື່ອຍບໍ່? ເຮັດນາຄູ່ມື້ເນາະ ກໍເມື່ອຍແລ້ວເວົ້າ. ຈົນຜູ້ຍິງອອກປາກ. ບັດດຽວນີ້ແຫຼະ ຄັນບໍ່ໄດ້ໂຕນັ້ນລະບໍ່ຢາກເອົາໄດ໋. ແບບວ່າບໍ່ເອົາແຕ່ແລກພຸ້ນນະ. ໂອ້ ຄົນນະ ບໍ່ຮອດ 3 ປີຄັບ. ຫຼິ້ນກັນລະແມ່ນຕ້ອງໄດ້ຢາມມຶງກ່ອນໂລດ. ຄັນບໍ່ຢາມນີ້ມັນບໍ່ ຄັນບໍ່ໄດ້ເຊັກຂອງນີ້ມັນເສຍຫາຍເດ້. ບໍ່ ແມ່ນໆ ສະໄໝນີ້ ແມ່ນ ສະໄໝນີ້ເນາະພໍ່ເຖົ້າ. ສະໄໝແຕ່ກີ້ນີ້ພາຂວັນຢູ່ເທິງກາງ ຄັນບໍ່ຮອດ 3 ວັນລະແມ່ນບໍ່ໄດ້ໃກ້ເດ້ ບໍ່ໄດ້ຈັບບໍ່ໄດ້ບາຍເດ້. ໂອ້ ກາຍ 3 ວັນຂຶ້ນເມືອຍັງໄດ້ຈັບໄດ້ບາຍໄດ້ເອົາພາຂວັນອອກ. ບັດຄົນເພິ່ນຄູ່ມື້ນີ້ ໂຈມພາຂວັນອອກແລ້ວຄູ່ມື້ນີ້. ເອີຍ ພາຂວັນຕັ້ງໄວ້ກາງເນາະ. ຄັນວ່າຊິຂ້າມໄປທາງນັ້ນນີ້ບໍ່ໄດ້. ແຕກສະແລ້ວພາຂວັນ. ແຕກສະ. ແນວນັ້ນ ຄູ່ມື້ນີ້ ມັນສັງຄົມເດ້. ໂອ້ ກ່ອນເຈົ້າຊິຊື້ລົດຊື້ລາງ ເຈົ້າກໍລອງຄືກັນກ່ອນ. ກ່ອນຊິຊື້ເຈົ້າກໍສູບລົດຄືກັນ. ເອົາແລ້ວ ພໍ່ເຖົ້າກໍເວົ້າເຊັກຄືກັນ. ກໍອັນດຽວກັນນັ້ນແຫຼະ ກ່ອນເຈົ້າຊິຂີ່ໄດ້ກໍໄດ້. ດຽວນີ້ໂຈມພາຂວັນຂຶ້ນໄວ້ເທິງຫົວບໍ່ດຽວນີ້? ບໍ່ໃຫ້ທາງກາງເດ້. ແມ່ນໆ ເອົາໄວ້ເທິງພຸ້ນ. ແມ່ນໆ ຢ່າມັນເພສະເດ້. ສະໄໝແຕ່ກີ້ລະພາຂວັນຢູ່ເທິງກາງ ຄັນບໍ່ກາຍ 3 ວັນລະ ໂອ້ຍ ບໍ່ໄດ້ໂລດແຫຼະ. ຄັນບໍ່ມ້າງພາຂວັນເນາະ. ຄະລຳເນາະ. ຄະລຳ ຄະລຳ ຄະລຳຄຳແຂກ. ຊັ້ນແລ້ວເພິ່ນຄົນລຸ້ນແຕ່ກີ້ຈຶ່ງອາຍຸຍືນຍາວນະ. ຫັ້ນແຫຼະ ເພິ່ນຈະເວົ້າວ່າຄູ່ມື້ນີ້ນະ ມາຖິ້ມໝົດເລື່ອງຮີດເຖົ້າຄອງແກ່ ຮີດເຖົ້າຄອງແກ່ນີ້ເນາະ ເດັກນ້ອຍຢາກຢຽບຢາກລື່ນເຈົ້າແຫຼະຄູ່ມື້ນີ້. ຕັ້ງລື່ນໂລດແລ້ວ. ບໍ່ໄດ້ວ່າຢາກລື່ນເດ້ ພໍ່ຕູ້ຕັ້ງລື່ນໂລດ. ປາລື່ນຫ້ອຍ. ເດັກນ້ອຍລື່ນຜູ້ໃຫຍ່ແລ້ວ. ຄົນໃດແມ່ນ ເດັກນ້ອຍເປັນນາຍບັດນີ້. ແມ່ນ ພໍ່ບອກພໍ່ບ້ານ ເຫັນບໍ່ ແຕ່ລະບ້ານ ແຕ່ລະບ້ານ ເພາະຜູ້ເຖົ້ານີ້ມັນໃຊ້ວຽກຍາກ ເຕົ່າຫຼານລ້ານປີນະ. ມັນຊ້າ ໄປຊ້າ ມາຊ້ານະ ເຂົາລະໄປຕາມຍຸກຕາມສະໄໝວ່າຊັ້ນຊະ. ມັນເທັກໂນໂລຊີແລ້ວດຽວນີ້ຫັ້ນນະ ເຂົາບໍ່ຕິເລື່ອງປະເພດນີ້ ບໍ່ຕິທາງການນຳເພິ່ນດອກ ເພິ່ນເຮັດຖືກແລ້ວ. ໂດຍ ເພາະວ່າມັນໄປທາງເທັກໂນໂລຊີ ຄູ່ມື້ນີ້ເຮັດຫຍັງກໍໃຫ້ມັນທັນສະໄໝ ບໍ່ໃຫ້ແບບຄືເຕົ່າລ້ານປີວ່າຊັ້ນຊະ. ແມ່ນໆ ເນາະ. ບໍ່ຢາກໃຫ້ຊ້າໆເນາະ. 2,000 ຫຼັກນີ້ 2 ນາທີເນາະ ພໍ່ແພດນີ້ເນາະ. ແມ່ນ ໂທໄປຄຸຍກັນໄດ້ຍິນເສີຍ. ແມ່ນ. ມັນໄດ້ແຕ່ກີ້ເນາະ ຍ່າງໄປບອກມັນຫຍັງກະ ມັນຫູທິບຕາທິບ ຄູ່ມື້ນີ້ ເບິ່ງກວ້າງເຫັນໄກ. ສະໄໝແຕ່ກີ້ນີ້ ນອນທາງ 10 ມື້ 20 ຄືນເນາະ ເຂົາຊິໄປຫາກັນຮອດນະ ແຕ່ກີ້. ແຕ່ສະໄໝແຕ່ກີ້ພໍ່ເຖົ້າຂີ່ລົດຂຽວບໍ່? ລົດສີຂຽວທະຫານ. ຄົນແຕ່ກີ້ນີ້ເອົາຜົວເອົາເມຍນີ້ຈັກປີຈັ່ງໄດ້ເອົາກັນ? ໂອ້ຍ ມັນເວົ້າພື້ນແນວນີ້ເດີ. ໂດຍ ຄັນເວົ້າພື້ນຕາມພວກເຮົາໃນອາຍຸ 30 ປາຍປີຂຶ້ນເມືອຍັງເອົາໄດ້. ຊ່າງພໍ່ແພດຍັງບໍ່ໄດ້. ເພາະວ່າມັນ ຍັງບໍ່ໄດ້ຈຳເຮົາເນາະ. ເພາະວ່າເຈົ້າກໍເຮັດໜ້າທີ່ໄດ້ ຂ້ອຍກໍເຮັດໜ້າທີ່ໄດ້ຫັ້ນນະ. ໂອ້ ທຸກຄົນທຸກຄົນມີແລ້ວກໍເອົາກັນ. ຄູ່ມື້ເຫັນບໍ່ຫັ້ນ ມັນໄປທຳງານ ຄັນເວົ້າແລ້ວຂໍໂທດນຳພວກລູກພວກຫຼານ ນຳຜູ້ຍ່າຜູ້ຍິງ. ໂດຍ ເດີ ອັນນີ້ກໍມີໃນກ້ອງເນາະ. ໂດຍ ຂໍໂທດຫຼາຍໆ ຖ້າວ່າຜູ້ຂ້າເວົ້າຜິດ ຖ້າວ່າເວົ້າບໍ່ຜິດກໍຂໍອະໄພ. ໂດຍ ຄູ່ມື້ນີ້ ເຂີຍໃຫ້ເປັນໃຫຍ່ດຽວນີ້. ຄືວ່າແນວນັ້ນ ແມ່ນບໍ່ພໍ່ຕູ້? ເຂີຍເປັນໃຫຍ່ຫວາ ມັນຢາກມັນສຸບໂລດໄດ໋ເດີ. ຄັນມັນສຸບແລ້ວມັນລະຕິດກັນນະບັດນີ້ ມັນລະລືມຊະຮີດຄອງ. ຄູ່ມື້ແຕ່ກີ້ໃດ໋ ຄູ່ມື້ໃດ໋ມັນລະລືມເລີຍ. ໂອ້ ຄືສົມມຸດວ່າໄປເຮັດວຽກເມືອງໄທເນາະ. ເອົາກັນຢູ່ຫັ້ນເດ້ ມາແຕ່ງ ມາແຕ່ງບໍ່ພໍເດືອນສອງເດືອນປະແນ່. ໂອ້. ແມ່ນບໍ່? ຍ້ອນອັນດຽວນີ້ແຫຼະ ພາເພ. ຍ້ອນຄຸຍນີ້ບໍ່? ເອີ ເອີ ມັນຢາກຕົວດຽວນີ້ແຫຼະ. ເອີ ບາງຄົນພໍ່ແມ່ບໍ່ທັນຮູ້ຊ້ຳ ປະກັນກ່ອນກໍມີເນາະ. ແມ່ນ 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 ບັດນີ້ຊະບໍ່ນຳ ບັດນີ້ ວັນແຫ່ງຄວາມຮັກເນາະ. ວາເລັນທາຍ. ເອີ ວາເລັນທາຍ ຫຼິ້ນກັນ. ອ້າວ. ເນາະ ວາເລັນທາຍເຂົາ ວັນແຫ່ງຄວາມຮັກຂອງສາກົນ. ເອີ ຫຼິ້ນກັນແຫຼະ ຮັກກັນ. ເອີ ຈົດທະບອກທະບຽນກັນ. ຊື້ດອກໄມ້ໃຫ້ກັນ. ເອີ ຍື່ນດອກໄມ້ໃຫ້ກັນ. ໂຕນີ້ມັນແຮ່ງພາເພອີກບັດນີ້. ເອົາແລ້ວ. ເອົາແລ້ວ. ເອົາກັນໄປແລ້ວບໍ່ພໍເທົ່າໃດ ເຈົ້າວ່າ ຂ້ອຍກໍຟັງຂ່າວຢູ່ເດ້. ໂອ້. ແຕ່ລະແລງ ແຕ່ລະແລງຂ້ອຍຟັງຂ່າວ. ຜິດກັນແລ້ວ ຕົວະເອົາເງິນຄຳນຳພໍ່ນຳແມ່ແລ້ວບັດນີ້ ເອີ ຕົວະເອົາດິນເອົາດອນຕອນຫຍ້ານຳພໍ່ແມ່ແລ້ວບັດນີ້. ມັນລະຍ້ອນຫຍັງ? ກໍຍ້ອນວາເລັນທາຍ. ຍ້ອນວາເລັນທາຍ. ຈົດແຫ່ງຄວາມຮັກ ແຕ່ວ່າການຈັດຕັ້ງເຂົາຈົດໃຫ້ຢູ່ດອກ. ໂດຍ. ແຕ່ວ່າຢາກປະກັນເດ້ບັດນີ້ ປະກັນໄປໂລດເດ້. ບໍ່ສົນໜ້າພະໜ້າຈົວແລ້ວ ປະເນາະ. ແມ່ນ. ຍາມເພິ່ນມັກລະເຮັດໃດກໍເຮັດ. ແມ່ນ. ຍາມເພິ່ນບໍ່ພໍໃຈເພິ່ນປະໂລດ. ເອີ. ເພາະເພິ່ນຜູ້ຍິງກະ ເຂົາບໍ່ຢ້ານເດ້ຜູ້ຊາຍ ເອີ ຄູ່ມື້ນີ້ ເຂົາຖິ້ມໄປຫາໃໝ່ໂລດເນາະ ພໍ່ແພດ. ມັນເວົ້າເລື່ອງຄູ່ມື້ນີ້ ຂ້ອຍກໍສາທຸເນາະ ຂໍໂທດຂໍອະໄພໃຫ້ມັນຫຼາຍເດີ ທີ່ຜູ້ຂ້າໄດ້ເວົ້າຜິດແລ້ວພາດກໍໄດ້. ໂດຍ. ເອີ ຂໍໂທດຂໍໂພຍນຳ. ແຕ່ກີ້ນີ້ຍຸກສະໄໝລຸ້ນຄົນເກົ່ານີ້ ເພິ່ນຊິຫາເອົາແຕ່ຄົນມີຄວາມຮູ້ ຄົນບວດເປັນທິດເປັນຈານ ໄດ້ເປັນລູກເຂີຍເນາະ ພໍ່ຕູ້. ແມ່ນ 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 ຄົນມີຄວາມຮູ້ຄວາມຫຼັກ ຫຼືວ່າຄັນເອົາຜົວເມຍກັນກໍແມ່ນ ເວົ້າພື້ນ ຮີດ 12 ຄອງ 14 ຮີດ 12 ຄອງ 14 ກໍໃຫ້ມັນຖືກ. ແລ້ວກໍເວົ້າພື້ນຊິເອົາກັນແທ້ໆ ກໍເບິ່ງນາງໃຫ້ເບິ່ງແມ່ ເບິ່ງພໍ່ ເບິ່ງຄອບເບິ່ງຄົວ ເບິ່ງຍາດຕິພີ່ນ້ອງຫັ້ນນະ. ເອີ ເບິ່ງຊ່າງ ເບິ່ງຫາງ ເບິ່ງນາງ ເບິ່ງແມ່. ແມ່ນໆ. ເອົ້າ ພໍ່ເຖົ້າ ຮີດ 12 ຄອງ 14 ນີ້ ຮີດ 12 ນີ້ມັນແບບໃດ? ຮີດ 12 ນີ້ມັນເວົ້າເລື່ອງບຸນປະເພນີເດ້. ແມ່ນ. ຮີດ 12 ເດ້ ພວກສາກົນຍອມເດ້. ຍອມພວກພຸດ. ມີບຸນຫຼາຍ. ຮີດ 12 ນະ. ຄອງ 14 ເດ້ຊະ. ມັນບຸນຕະຫຼອດ. ບຸນຕະຫຼອດເດືອນເດ້. ເອີ 12 ປີ. ເອີ ນັ້ນວ່າ 12 ເດືອນຫັ້ນນະ. ພວກ ໂອ້ ສາກົນເຂົາຍອມ ມີແຕ່ຫຼິ້ນແຕ່ກິນ ເຂົາວ່າພວກພຸດ ຮີດ 12 ນະ. ໂດຍ. ມີບຸນທຸກເດືອນ. ຮີດ 12 ຄອງ 14 ຄອງ 14 ຮີດຢີ່ຄອງຈຽງ. ໂອ້. ຮີດ 14 ຮີດສີ່ນີ້ມັນຫຍັງ? ເຮືອນຊານລານແປ້ນເນາະ. ໂດຍ. ໃຫ້ມັນສະອາດສະອາດ ເຮືອນຫົມເຮືອນຫຍັງ ມື້ໃດກໍໃຫ້ມັນສະອາດ ແມ່ນບໍ່? ໂດຍ. ເອີ ເວົ້າພື້ນຮີດ. ໂດຍ. ຮີດ 12 ການນຸ່ງການຖືເຈົ້າກໍແມ່ນສະອາດ. ແມ່ນ. ຫວີຜົມໃຫ້ລ່ຳກ້ຽງ ຕີນສິ້ນໃຫ້ລ່ຳກ້ຽງ. ເອີ ເພິ່ນເວົ້າຢູ່. ເອີ ເອີ ແມ່ນແຫຼະ. ໃຜຮູ້ຈັກເຊີນ ໃນທາງໃດຄົນລຸ້ນດຽວກັນກັບຕູ້ຜາຍເນາະ. ມັນເປັນແນວນັ້ນ. ແມ່ນ. ຄົນຄູ່ມື້ນີ້ຍັງຊິມາແມ່ນຫຼ້າເອີຍ. ລຸ້ນເຈົ້າບໍ່ຮູ້ດອກ. ບາດນີ້ລະບອບນີ້ເຂົ້າມາເນາະ. ໂດຍ. ຄັນເວົ້າລະເວົ້າວ່າຄຸນສົມບັດ ແປໄວ້ແລ້ວຄຸນສົມບັດ. ຄຸນສົມບັດແຫຼະ ລະບອບແຕ່ກີ້ເຮົາຮຽນນີ້ເນາະ ກິລິຍາ ມາລະຍາດເນາະ. ໄປລາມາພ້ອມບໍ່ ພໍ່ຕູ້? ກິລິຍານີ້ ກິລິຍານະໝາຍຄວາມວ່າການນຸ່ງຖື. ມາລະຍາດ ເອີ ບໍ່ແມ່ນ ແມ່ນລະ ກິລິຍາການນຸ່ງຖື ມາລະຍາດການໄປການມາ ການປາກການເວົ້າ. ເຫັນຜູ້ໃຫຍ່ຕ້ອງຄ່ອຍກົ້ມຄ່ອຍໝູບໄປແມ່ນບໍ່? ເອີ. ຄູ່ມື້ນີ້ລູກເຈົ້າຄົມຫົວຂ້ອຍ. ເອີ. ບຶ້ມໂລດລູກເຈົ້າ. ຄູ່ມື້ນີ້ມັນຖິ້ມຮີດເດ້ ຮີດຂອງເຖົ້າຂອງແກ່ເດ້ນີ້ ຖິ້ມໝົດແຫຼະ. ບໍ່ເຄົາລົບຢຳແຢງແລ້ວ. ຖ້າວ່າຜູ້ໃດຢູ່ເຄົາລົບຢຳແຢງໄດ້ ຮີດຂອງເຖົ້າຂອງແກ່ ສາທຸນຳ ອາຍຸໝັ້ນຍືນ. ໂດຍ. ບໍ່ມັກເຈັບມັກເປັນ ຮີດຂອງເຖົ້າຂອງແກ່ ມັນຮັກສາບໍ່ໄດ້ ການປາກການເວົ້າ ມັນຮັກສາບໍ່ໄດ້ເນາະ. ເອີ ຕໍ່ພຸດ ຕໍ່ພະພຸດພະທຳ ຕໍ່ຄູບາອາຈານ. ສະໄໝນີ້ມັນສິ່ງແປກປອມຫຼາຍຢ່າງເຂົ້າມາທາງສັງຄົມອອນລາຍເນາະ. ຖ້າວ່າອັນນີ້ເຮົາບອກສອນພວກລູກພວກຫຼານນະ. ໂດຍ. ຖ້າເຮົາຖືໄດ້ໂຕນີ້ ມີລູກກໍບອກລູກ ບໍ່ມີຫຼານກໍບອກຫຼານ. ແບບໃດພໍ່ເຖົ້າ? ຖ້າເຮົານັບຖືໂຕນີ້ໄດ້ນະ ສາທຸໄດ໋ ບໍ່ມັກເຈັບມັກເປັນ ບໍ່ມັກເປັນນັ້ນເປັນນີ້. ຄັນວ່າເປັນກໍເປັນທຳມະດາ. ກິນຢາເມັດໜຶ່ງກໍເຊົາ. ໂດຍ. ຖ້າເຮົາຖືຫັ້ນນະ. ຖືໄດ້ບໍ່ພໍ່ແພດ? ຄົນນີ້ສ່ວນຫຼາຍນີ້ ຖືບໍ່ໄດ້ເນາະ. ຄູ່ມື້ນີ້ຍ້ອນຫຍັງ ກໍຊິໄປໄວ ເຫັນບໍ່? ໂດຍ. 60 ລົງມານີ້ມັກໄປໄວເດ້ ຍ້ອນຫຍັງ? ຍ້ອນການໄປການມາເພິ່ນຂາດສະຕິ. ໂອ້. ການເຮັດການຫາ ການເຮັດການສ້າງນີ້ກໍເກັ່ງເນາະ. ແມ່ນ. ດຳນານີ້ ນາແຕ່ເກົ່າເພິ່ນດຳນັ້ນບັກເຫິງ ກ່ຽວກັບບັກເຫິງ. ຄູ່ມື້ນີ້ແລ້ວກ່ຽວແລ້ວນຳໄຮ່ນາ. ອັນນີ້ໄຮ່ຂອງນາຕົວນີ້ນະ. ເພິ່ນຈ້າງ ໃຫ້ເຮົາອັນນັ້ນໄວ້. ເພິ່ນຈ້າງກໍໄວແລ້ວ ມື້ດຽວສອງມື້ແລ້ວ. ກ່ອນຊິລົງໄຮ່ລົງນານີ້ ເຈົ້າຕ້ອງໄດ້ບະຕາຍແຫກ ຕົ້ມໄກ່ຕົ້ມກາ ໃຫ້ເພິ່ນເບິ່ງເພິ່ນແຍງ ບໍ່ໃຫ້ສັດສາວາສິ່ງແມງໝອກແມງໄມ້ມາກັດມາກິນເນາະ. ພໍ່ເຖົ້າ ຊິຖາມອີກປະເດັນນີ້ ປະເພດລົງໄຮ່ລົງນານີ້ ມີຈັກຕົ້ນໃນຕົ້ນເຂົ້ານີ້ ແຕ່ລະຕົ້ນກ່າວເຖິງແບບໃດແດ່? ກົກທີໜຶ່ງ. ໂອ້ ໂຕນີ້ນີ້ເຮົາບໍ່ຮູ້ນຳເດີ ອັນປັກຕົ້ນໜຶ່ງນີ້ ປັກຕົ້ນສອງ ຕົ້ນສາມ ຕົ້ນສີ່ ຕົ້ນຫ້າ ຕົ້ນຫົກ ຕົ້ນເຈັດ. ເຈັດຕົ້ນ. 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 ປັກຕົ້ນໜຶ່ງນີ້ແນວໃດ? ເພິ່ນເວົ້າດອກ ແຕ່ເຮົາກໍບໍ່ເຂົ້າໃຈໂຕນີ້. ປັກຕົ້ນໜຶ່ງແມ່ນຫຍັງຈານໂອ? ບໍ່ຮູ້ໄດ້ຂ້ອຍ. ແນວນັ້ນ ມີ ປັກຕົ້ນໜຶ່ງ ເພິ່ນເວົ້າວ່າ ປັກເອົາປັກໃສ່ບ່ອນຕາແຫກ. ງົວແມ່ລາຍບໍ່ ພໍ່ແພດ? ເດີ. ຂ້ອຍວ່າປັກຕົ້ນໜຶ່ງຕາມຮີດຕາມຄອງບໍ່? ແມ່ນ. ປັກກົກສອງແມ່ນມອງໃນເສົາໄປປະມານນັ້ນແຫຼະ. ແມ່ນ. ເພາະວ່າມັນຢູ່ໃນຕາແຫກເດ້ ຕາແຫກເຈົ້າກໍມີສານກວຍເນາະ. ໂດຍ. ກ່ອນຈະໃຫ້ລົງນະ ເຈົ້າກໍຕ້ອງມີຂັນຫ້າແລ້ວເທົ່ານັ້ນ. ແມ່ນ. ໄກ່ໂຕໜຶ່ງແລ້ວ. ນ້ຳຂີ້ໝອກຂີ້ໝິ່ນ ເຫຼົ້າກ້ອງໄກ່ໂຕແລ້ວ. ເຫຼົ້າໄຫໄກ່ໂຕ. ໂອ້. ແຕ່ໄກ່ເພິ່ນບໍ່ກິນດອກ ເຮົາພີ້ກິນນະ ເຮົາມີແຕ່ໄປຖວາຍເພິ່ນກັບເຫຼົ້າຫັ້ນນະ. ແລ້ວຂັນຫ້າເຮົາກໍປະໃສ່ຫັ້ນ ໃສ່ຫິ້ງເພິ່ນຫັ້ນ ບ່ອນນັ້ນນະ ຕາແຫກຢູ່ຫັ້ນນະ. ມັນຫາກບໍ່ມີຄົນຢາກເຮັດທຸກມື້ນີ້ເນາະ ມັນຍາກເຂົາວ່າໄດ໋. ມັນກ່ຽວແກ່ກັບວ່າມັນເທັກໂນໂລຊີເນາະ ບໍ່ຕິ. ອັນນີ້ກະບາງບ່ອນ ຫຼືວ່າບາງຄອບຄົວ ຫຼືວ່າບາງເຂດນີ້ກໍຍັງມີຢູ່ ແຕ່ຜູ້ເຖົ້າຜູ້ແກ່ເພິ່ນນັບຖືແລ້ວເພິ່ນເຮັດເນາະ. ເຈົ້າ. ແຕ່ວ່າຜູ້ຂຶ້ນໃໝ່ກະເພິ່ນຈະຮອດຍາມແລ້ວໄປເຮັດໄຖເລີຍ. ແມ່ນ. ເຈົ້າ. ເຮັດເລີຍໄດ້. ແຫກໃຫ້ໃຫຍ່ໂລດ. ເຈົ້າ. ແຫກໃຫ້ໃຫຍ່. ເຈົ້າ. ແຫກຫຼາຍແຮງແລ້ວໄວເພິ່ນວ່າ. ເຈົ້າ. ແນ່ນອນ. ແມ່ນ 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 ບາດນີ້ນີ້ ຄັນວ່າຄົນນັບຖືແທ້ ຄົນພູດອຍເດີ. ໂອ້. ເລື່ອງຍັງນັບຖືແຮກ ຜີສາງນາງໄມ້ຢູ່. ຜີຕາແຮກເພິ່ນຈະເອີ້ນ. ແຖວພູດອຍເຮົາຂຶ້ນເມືອ ແຖວບ້ານບານ ເມືອງຄຳ ຊຽງຂອກ ຊຽງຂວາງນະ. ໂດຍ. ຍາມ ຍັງມີຢູ່. ຍາມກ່ຽວເຂົ້າ ກ່ຽວນ້ຳແລ້ວ ເພິ່ນກໍຊິເອົາໄຂ່ເອົາຫຍັງໄປຊ້ອນຂວັນເນາະ. ແມ່ນໆ ຄັນວ່າເຮັດໄຮ່ຫັ້ນ ເວລາເພິ່ນສັກເຂົ້າໄຮ່ນີ້ ຄົນຍ່າງກາຍທາງນີ້ເຂົາຮ້ອງຖາມ. ໂອ້ ບໍ່ມີປາກອີກເດ້. ໂດຍ. ເປັນໄດ້ບໍ່ຕູ້ ຄືວ່າບໍ່ປາກ? ເອົາ ບໍ່ໄດ້ປາກເດ້. ເອີຍ ຫຍັງເອີຍ. ມັນຮີດເຂົາເນາະ. ເຂົາບໍ່ປາກເດ້ ກ່ອນຊິບໍ່ປາກ ບັດນີ້ເຂົາມາຖາມບັດນີ້ ເປັນຫຍັງອັນພວກເຈົ້າສັກເຂົ້າໄຮ່ຫັ້ນ ມີຄົນຍ່າງກາຍໄປ ເຂົາຮ້ອງຖາມ ເປັນຫຍັງຄືບໍ່ປາກ? ບາດນີ້ເຂົາເຈົ້າຕອບວ່າ ປາກບໍ່ໄດ້. ເປັນແນວໃດ? ຢ້ານມີສັດຕູເຂົ້າມາກິນ. ແມງໄມ້ ເຂົ້າເປັນນ້ຳ. ໂອ້. ພໍເຂົ້າເຮົາສັກລົງໄປ ແລ້ວເຮົາດິນຖົມເນາະ ຢ້ານມັນມາກວດກິນ ເປັນໜູເປັນໜີຫັ້ນນະ. ແນວນັ້ນເນາະ. ເພິ່ນລະເວົ້າແນວນັ້ນ. ໂອ້ ແມ່ນໆ ຄວາມ ບາດນີ້ເຮົາມາ ເພິ່ນເຮັດວາດກັບຄົນບໍ່ ເຮົາວ່າ. ຊາເຮົາໄປແຖວພູແຖວຜາແຖວທາງເໜືອດອກ. ຈື່ໄວ້ເດີພໍ່ແພດ. ຄັນຈະປູກໝາກສາລີກໍບໍ່ໃຫ້ເຈົ້າເວົ້າ ຢ້ານມັນຫ່າງໃນມັນນະ. ຕົວນີ້ກໍຄືກັນ. ບໍ່ໃຫ້ປາກ ອັນນີ້ກໍໄດ້ ປູກສາລີກໍໄດ້. ໄດ້ງາມຫາງາມ ບັດແກ່ງ່າຍໂດດຫ່າງກາງຈ້າງ. ກໍເປັນຂອງເພິ່ນແທ້ ເນາະ. ແມ່ນໆ. ບາງຄົນກໍເພິ່ນຖືມາ. ບໍ່ຈ່ອຍ Channel. ແມ່ນລະ ປູກສາລີ ບໍ່ປາກ ບໍ່ຈ່ອຍ Channel ເນາະ. ແມ່ນ. ປູກສາລີໜຶ່ງມາ ເພິ່ນກໍບໍ່ໃຫ້ປາກໃຫ້ເວົ້າ ບໍ່ໃຫ້ຍິງຂອງຍິງແກ້ວ ແລ້ວກໍແມ່ນຄວາມເພິ່ນ ບໍ່ຖຽງຂໍ້ນີ້ ແນວນັ້ນ. ເພິ່ນຢ້ານໃນມັນຫ່າງ. ພໍ່ເຖົ້າ ແລ້ວກໍຊິຖາມອີກ ແບບວ່າຄົນແຕ່ກີ້ເປັນຫຍັງເພິ່ນຄືໄດ້ລູກຫຼາຍແທ້? ເອົາເມຍຄືໄດ້ລູກຫຼາຍແທ້ ແຕ່ກີ້ນະ ເອົາ 30 ແລ້ວຍັງໄດ້ລູກຫຼາຍຢູ່ນະ ເປັນແນວໃດ? ມັນມີຢາແອນນາບໍ່ພໍ່ຕູ້? ພໍ່ຕູ້ລາວບໍ່ມີຢາແອນນາແຕ່ກີ້ເນາະ. ມັນກໍເລີຍແພ້. ຂ້ອຍຕອບແທນລາວ. ບໍ່ມີຢາບໍ່ພໍ່ເຖົ້າແຕ່ກີ້? ມັນແນວນີ້ເດີຫຼ້າເອີຍ. ໂດຍ. ຄົນເຮົາແຕ່ກີ້ເນາະ ຄຳວ່າຍາມໄຮ່ຍາມນາເນາະ ຄຳວ່າເຮັດແລ້ວນາແລ້ວ ມັນໂລດເວົ້າເລື່ອງຕັນຫາໜ້າມືດເດ້ ໄຟກໍບໍ່ມີ ມີແຕ່ກະບອງເນາະ ສະໄໝແຕ່ກີ້ນະ. ໂອ້ ໄຟກໍໄດ້ ກໍຊິມີລູກຫຼາຍຫັ້ນເດ້. ມີແຕ່ ຄ່ຳມາ ຄ່ຳມາ ມັນກໍມີແຕ່ນອນ ຖ້າວ່ານອນບໍ່ຫຼັບ ໂອ້ຍ ຖ້າວ່ານອນບໍ່ຫຼັບກໍໂອ້ຍ. ຈັ່ງເພາະວ່າຈັ່ງເພິ່ນຈະໄດ້ລູກຫຼາຍແຕ່ກີ້ເນາະ. ແມ່ນ ແມ່ນ ແມ່ນ. ຢານີ້ມີຢູ່ບໍ່ພໍ່ເຖົ້າ? ຢານີ້ ຢານອນຫຼັບກໍມີແຕ່ແນວນັ້ນແຫຼະ ໂອ້ຍ ນີ້ແນວດຽວຫັ້ນເດ້. ມັນເປັນນຳມັນບໍ່ມີໄຟຟ້ານີ້ບໍ່ ພໍ່ຕູ້ ຈຶ່ງມີລູກຫຼາຍ? ເອີ ແມ່ນ ແມ່ນ ແນວບໍ່ມີໄຟຟ້າ. ບໍ່ແມ່ນບໍ່ ມັນບໍ່ມີຢາຄຸມເຮົາວ່າ ຈັ່ງໃດເນາະ ພໍ່ແພດ. ຄຳວ່າເພິ່ນຄຸມນີ້ກໍບໍ່ຫຼາຍເຮົາວ່າ. ແມ່ນ. ຄູ່ມື້ນີ້ມັນຫຼາຍແຕ່ກີ້ລູກນະ. ຄູ່ມື້ນີ້ມັນມີຢາຟອກຢາຄຸມ ມີຫຍັງ ເຮັດຫຼາຍແນວນະ ເຮັດໝອກເຮັດມັນເຮັດຫຍັງຫັ້ນນະ. ຄູ່ມື້ນີ້ ແຕ່ກີ້ເພິ່ນມີລູກຫຼາຍນີ້ ອາໄສກິນເຫື່ອກິນແຮງລູກ. ລູກອາໄສວ່າເຮັດໄຮ່ເຮັດນາຊ່ອຍ. ທຸກມື້ນີ້ນັ້ນ ເຂົາຢ່າເອົາແລ້ວ ລູກຫຼາຍກໍບໍ່ມີຜູ້ລ້ຽງດຽວນີ້ຫາ ເຂົາໜີປະເບິດ. ເປັນແນວນັ້ນເນາະພໍ່ເຖົ້າເນາະ. ແຕ່ຄົນແຕ່ກີ້ນີ້ມັນບໍ່ມີຟືນມີໄຟ ມັນມືດແຫຼະ ໂກ້ຍຢ່າງດຽວ. ບໍ່ແມ່ນດອກ. ເອົ້າ ມັນນອນແຕ່ເວັນເດ້. ນອນແຕ່ເວັນ. ເອີ ຄັນນອນແຕ່ເວັນ ມັນເດິກມາ ມັນກໍຈັ່ງໃດຫັ້ນນະ ນອນບໍ່ຫຼັບແລ້ວບັດນີ້. ຫັ້ນນະ. ບັດຂ້ອຍໄດ້ຍິນເພິ່ນເວົ້າ ເຖົ້າໜຶ່ງລາວບວດເປັນຈານ ບວດ 30 ປີ ບໍ່ເຄີຍພໍ້ຫອຍຈັກເທື່ອ. ເອົາເມຍຮອດ 7-8 ປີກໍຍັງບໍ່ເຄີຍພໍ້. ຄົນບູຮານ ບໍ່ມີໄຟ. ອັນນີ້ວ່າມືດໂກ້ຍໂລດ ພໍ່ແພດ. ມັນແມ່ນແນວຢູ່ບໍ່? ມັນບໍ່ມີວຽກເນາະ. ບໍ່ມີວຽກເດ້. ມັນບໍ່ມີວຽກແລ້ວມັນ ຈັກຊິເຮັດຫຍັງ ຊິສານຈັກ ສານຕອກ ສານຕິບເຂົ້າກໍບໍ່ໄດ້ເດ້ ບໍ່ເຫັນຮຸ່ງ ມືດ. ມີເທົ່ານັ້ນເນາະ. ເນາະ ພໍ່ເຖົ້າ. ໂອ້ ຍຸກມັນສະໄໝມັນ ພໍ່ແພດເອີຍ. ລຸ້ນ ອີງຕາມລຸ້ນໃຜລຸ້ນມັນຫັ້ນແຫຼະ. ບໍ່ ເຮົາແບບຊິຖາມຜູ້ເຖົ້າຜູ້ແກ່ ຜູ້ເພິ່ນ ຮູ້ຈັກກ່ອນເນາະ ຮູ້ມາແຕ່ກີ້ແຕ່ກ່ອນເນາະ ເຮົາກໍຖາມໄປແບບວ່າ ແລ້ວກໍເລົ່າສູ່ລູກສູ່ຫຼານຟັງອີກ ແບບນີ້ນະ. ຄົນແຕ່ກີ້ແຕ່ກ່ອນ ເຮົາຕ້ອງສືບທອດຕໍ່ກັນມາ ແມ່ນບໍ່? ເຈົ້າ ເຈົ້າ ເຈົ້າ. ຍຸກມັນສະໄໝມັນ ລຸ້ນເຮົານີ້ ຕໍ່ໄປລຸ້ນລູກເຮົານີ້ ເພິ່ນຊິລືມເບິດໄດ໋ ອັນແບບຄືເຮົາເຮັດທຸກມື້ນີ້. ແມ່ນ. ແບບຄືກັບເຮົາລຸ້ນພໍ່ລຸ້ນແມ່ແຕ່ກີ້ເນາະ ໄປທາງໃດຍ່າງ ມາທາງໃດຍ່າງ ເຮົາບໍ່ຢາກຍ່າງໄດ໋ບັດນີ້. ມັນເມື່ອຍເນາະ. ແມ່ນ. ເອົາແນວມັນແລ້ວ ແຕ່ເກົ່າໄປບ້ານໂພນສິມນະ ສານແຫໄດ້ຜືນໜຶ່ງ ເພື່ອມາ ມາແລ້ວພ້ອມຕຶກເລີຍ. ດຽວນີ້ອັນມື້ໜຶ່ງສາມລົບ ຍັງບໍ່ຄ່ຳ. ເອົາ ຄູ່ມື້ນີ້ໄປໄລ່ງົວໄລ່ຄວາຍ ມີຂີ່ລົດໄປເດ້ຄູ່ມື້ນີ້ ມັນບໍ່ຄືແຕ່ກີ້ເດ້. ໃຫ້ເຈົ້າໄຖຄວາຍ ເຈົ້າຢາກໄຖຢູ່ບໍ່? ນີ້ໝູ່ໄຖລົດແຊວໆນີ້. ແນວນັ້ນນະ. ເພາະວ່າໃຜກໍຢາກສະໜຸກສຸກສຳບາຍ. ແຕ່ກີ້ຍັງງຶດຢູ່ພໍ່ເຖົ້າ ແບບວ່າຜູ້ໃດພາເຮັດໄຖໄຮ່ໄຖນາ ແບບວ່າຜະລິດສ້າງ ແບບວ່າຄືຮູ້ໂລດຫັ້ນນະ ການທຳມາຫາກິນນີ້ ແບບເຮັດໄຮ່ເຮັດນານີ້. ອັນນີ້ມັນເວົ້າເລື່ອງປະຫວັດສາດ ພົງສາວະດອກ ພົງສາວະດານເນາະ. ມັນແຕ່ຄາວເລື່ອງນິທານ ແຕ່ຄາວເລື່ອງຄັດທະນອກ ຂະໜາມ ຄັດຂະໜາມໝູ່ໃດເດີ. ເລື່ອງຂີ້ຖອກຂີ້ຄາດນີ້ກໍແມ່ນ ພູນີ້ກໍແມ່ນຂີ້ຄາດຂີ້ໄຖຂອງພວກຊຸມຄັດທະໜາມໝູ່ໃດ. ພູນີ້ນະ. ຄືໃຫຍ່ເດ້ຊະ. ຂີ້ຄາດຂີ້ໄຖ ນີ້ແມ່ນຂອງພວກເຂົາໝູ່ໃດ. ເອົ້າ ຄົນ 8 ສອກເນາະ. ພູສັງແຫ່ ພູອັນນີ້ຍາວໆນີ້ມັນບໍ່ ປາດ ເນາະ ຈັນໂອ. ຂີ້ຄາດຂີ້ໄຖ ຈົນສຸດ ຂີ້ໄຖຂອງໝົດ ຈົນສຸດ ແຕ່ວ່າຊາຍແດນ. ເວົ້າເລື່ອງປະຫວັດສາດ ຂອງ ປະຫວັດສາດ ລາວຫວຽດ ລາວຈີນ ນະ. ກໍຄືພວກຫຼານກໍຮຽນຍັງມາບໍ່ຫຼາຍເນາະ ເລີຍປະຫວັດສາດເຮົາກໍບໍ່ຮູ້ປານໃດຫັ້ນນະ. ຖາມຜູ້ເຖົ້າຜູ້ແກ່ໄປນຳ. ຕຳນານນະ ລຸ້ນ ບໍ່ແມ່ນປະຫວັດສາດໄດ້ລະ ລຸ້ນ ຕຳນານ. ຄົນ 8 ສອກ 9 ສອກ ຊິຢູ່ເຂດທາງເໜືອພຸ້ນ ທາງເຮົານີ້ແຖວສະຫວັນນະເຂດບໍ່ຄ່ອຍມີຫຼາຍ ບໍ່ມີພູ. ແລະກັບອັນໜຶ່ງອີກນີ້ນະ ແຕ່ກີ້ແຕ່ກ່ອນນະນະ ຍັງຂ້ອງໃຈຢູ່ ພໍ່ນ້ອງແພດກໍໄດ້. ຫຍັງນະ? ແບບວ່າ ເປັນຫຍັງອັນ ຄົນແບບວ່າຊິຢູ່ນຳກັນແບບ ເປັນຫຍັງຄືຜູ້ຊາຍແລ້ວຈັ່ງໄປຢູ່ກັບຜູ້ຍິງ ຄືຜູ້ຊາຍກັບຜູ້ຊາຍໄປຢູ່ນຳກັນນີ້ບໍ່ໄດ້ເດ້. ມີຮູບໍ່? ວ່າແຕ່ກີ້ແຕ່ກ່ອນນະ ເພິ່ນຄືຢູ່ນຳກັນ ຄືເລືອກແບບນີ້ນະ ທຳອິດທຳບໍ່ນະພໍ່ເຖົ້າ. ເຮັດແນວໃດຜູ້ຊາຍຜູ້ຍິງຈະເອົາກັນເນາະ? ຕົ້ນຕໍສາເຫດມັນແຕ່ກີ້ຫັ້ນນະ ຜູ້ຊາຍຜູ້ຍິງຈັ່ງເອົາກັນ ຈັ່ງອັນນີ້ຫັ້ນນະ. ເປັນຫຍັງຜູ້ຊາຍຕໍ່ຜູ້ຊາຍຄືບໍ່ເອົາກັນ ຢູ່ນຳກັນແບບນີ້ນະ ມັນເປັນແນວໃດ? ມີຢູ່ໃດ໋ພໍ່ແພດ ປຶ້ມຕຳລາເຮືອນຂ້ອຍມີຢູ່. ຢ່າພາເວົ້າ ບໍ່ຄຳໄພ ຂ້ອຍຖາມ. ໝາຍຄວາມວ່າໂຕນີ້ເນາະ ຊາເຮົາຮູ້ຍິນເນາະ. ໂດຍ. ໝາຍຄວາມວ່າພົມນີ້ຖືກກິ່ນດິນຫອມຢູ່ເມືອງມະນຸດເນາະ ເພາະວ່າດິນນີ້ຫອມ ພົມເດ້ເປັນຜູ້ສ້າງມະນຸດ. ພົມເນາະ. ພົມນີ້ຮູ້ຍິນວ່າຖືກກິ່ນຫອມ ແລ້ວລົງມາບາດນີ້ ລົງມາ ມາເມືອງມະນຸດ ມາເບິ່ງດິນເບິ່ງດອນ ກິນດິນ ກໍຄືວ່າດິນຫອມ. ພົມເປັນຜູ້ສ້າງ ເປັນຜູ້ຕັ້ງ ຜູ້ປັ້ນ ຜູ້ແຕ່ງ. ພະພົມບໍ່? ພະພົມ ເປັນຜູ້ມາປັ້ນເດ້ ປັ້ນສູດປັ້ນສີດຂຶ້ນເດ້. ຢາກປັ້ນງາມນີ້ ຜູ້ໃດຂີ້ຮ້າຍງາມ ເພິ່ນເປັນຄົນແຕ່ງຄົນປັ້ນເນາະ. ສະແດງວ່າຄົນຂີ້ຮ້າຍນີ້ເພິ່ນປັ້ນຂີ້ຮ້າຍ ຄົນງາມນີ້ເພິ່ນປັ້ນງາມເນາະ. ແມ່ນບໍ່? ເອີ ກໍວ່າຊັ້ນແຫຼະ. ໂອ້ ມື້ໃດເພິ່ນອາລົມບໍ່ດີເພິ່ນເຮັດຂີ້ຮ້າຍ. ແນວໃດ ພົມນີ້ເປັນຜູ້ສ້າງ ສ້າງມະນຸດມານາ. ໂອ້ ຕົ້ນກຳເນີດມາຈາກພະພົມ. ກໍຍ້ອນວ່າໂຕນະຫັ້ນມັນອອກຈາກທີ່ວ່າດິນຫອມ ດິນຢູ່ເມືອງມະນຸດ. ຕົ້ນກຳເນີດຂອງມະນຸດ ຖືກກິ່ນຮອດເທິງຟ້າເທິງສະຫວັນພຸ້ນນະ. ປັ້ນດິນ. ອັນນີ້